ໂອ້ຍ ໝາລາວໄລ່ຫັ້ນ ໝາເຈົ້າຂອງໄຮ່ຫັ້ນເດ້ ໝາ. ໂອ້ຍ ເສຍດາຍເດ້ ປີນພູ. ໂອ້ ບິນມານີ້ ອັນນີ້ ອັນເທື່ອໜຶ່ງ ນີ້ເຈົ້າຂອງໄຮ່ເພິ່ນ. ໂອ້ ເສຍດາຍ ປີນພູມາໄດ້ເດ້ ເຈົ້າຂອງໄຮ່ເດ້. ໂອ້ຍ ເສຍດາຍສຸດໆ. ໂອ້ ຢູ່ແຕ່ລຸ່ມປີນຂຶ້ນມາ. ໂອ້ຍ ຕາຍແລ້ວ ໝານີ້ເພິ່ນມາໄລ່ຂອງ ວ່າແລ້ວ ເຈົ້າຂອງໄຮ່ລາວກໍເຫະເອົາຢູ່ ກໍມືດເດ້. ນັ່ງສະຫງົບ. ໂອ້ຍເນາະ ຕາຍແລ້ວ ເສຍດາຍ ເສຍດາຍພີ່ເອີຍ. ໂອ້ ສວຍອີ່ຫຼີ ນີ້ໝາລາວມາໄລ່ກ່ອນ ໝາລາວ. ໂອ້ຍ ຕາຍ ຕາຍ ແຕະພະລະເລີຍ. ຕົວໜຶ່ງບິນຂຶ້ນນີ້ ບິນໄປຫັ້ນ. ໂອ້ ແລ້ວແຫຼະແບບນີ້ ປີນພູມາໃສ່ຄັກແນ່ເລີຍ. ເຊະ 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 ພຸ້ນເຈົ້າ ໄປ ໄປ ລົງ ລົງ. ໂອ້ ເຈົ້າຂອງເພິ່ນ ນັ້ນເດ້ເຈົ້າຂອງ. ໂອ້ ຫາມັນມາບັກໄກໆນີ້ ເມື່ອຍປີນພູໄປແມ່ນງ່າຍ. ໝາເຈົ້າຂອງໄຮ່ມາໄລ່ກ່ອນ. ຂ້ອຍຢູ່ໃນຫຼຸມຫັ້ນ ຢູ່ຫວ່າງໝວກຂາວໆ ກຸບຂາວໆ ຄົນແນ່ນະ ຍ່າງບາງຄັນ 2-3 ບາດ. ໂອ້ຍ ເສຍດາຍ. ລໍຕິດຕາມເບິ່ງ ຂ້ອຍຊິຕໍ່ຂວ້າງແຖວນີ້ແຫຼະ ມັນແຕະພະລະເລີຍ. ຕໍ່ຂວ້າງເບິ່ງ ຢ້ານແຕ່ໝາເຂົາມາໄລ່ຄືເກົ່າແຫຼະ. ໂອ້ຍ ເສຍດາຍເດ້. ນີ້ໝາເຈົ້າຂອງໄຮ່ນີ້. ໂອ້ ໄກ່ແກ່ ໄກ່ແກ່ ສຽງຂັນນ້ອຍໆ ຕັດໆ.